ສະບາຍດີທຸກຄົນ, ຕອນນີ້ຂ້ອຍກຳລັງຊິໄປລຳຢູ່ບ້ານຄອນດອນເດດ, ທີມງານໝໍລຳສີພັນດອນ ຄະນະຫຼອກຟ້າເພັດໂພນທອງ. ຕອນນີ້ກຳລັງຊິກະກຽມເອົາເຄື່ອງເອົາຂອງລົງຈາກເຮືອນ. ອອກຈາກເຮືອນຂ້ອຍກະຊິຂີ່ລົດຈັກໄປຕໍ່ຢູ່ທີ່ເມືອງແສນ ແລະກະໄປຕໍ່ຢູ່ທີ່ສາມແຍກໂພນລຳດວນ. ຕອນນີ້ການເດີນທາງຂອງເຮົາກຳລັງຮອດທ່ານາກະສັງແລ້ວ. ໂຊເຟີລົດຜູ້ນີ້ກະແມ່ນອ້າຍລາວ. ຕອນນີ້ເຮົາກຳລັງກະກຽມເອົາເຄື່ອງເອົາຂອງເປັນປີເປັນແຄນລົງຈາກລົດ. ເຮືອເຈົ້າພາບເພິ່ນກະມາຖ້າຢູ່ທ່ານາກະສັງ. ມື້ນີ້ກະຊິມີໝໍແຄນສອງຄົນ, ມີໝໍແຄນຈັນທີບ້ານທ່າເຄາະທ່ານອກ ແລະກະໝໍແຄນບຸນເຖົ້າສະອາດສີ ຫຼືວ່າພໍ່ເຖົ້າສະອາດສີບ້ານຫົວພິມານ. ຫຼັງຈາກລົງລົດຕູ້ແລ້ວກະຂຶ້ນເຮືອຕໍ່, ເອົາບັນຍາກາດຕາເວັນຕົກດິນມາໃຫ້ພີ່ນ້ອງເບິ່ງ. ລຳມື້ນີ້ກະຊິມີໝໍລຳດວງສະຫວ່າງ, ໝໍລຳວົງປາກກາ, ໝໍລຳພູວຽງ, ໝໍລຳປານີ. ມືກ້ອງປະຈຳທີມງານກະຄືອ້າຍວິໄຊ. ໂຊເຟີລົດກະຄືອ້າຍດາວ. ທຳມະຊາດແຖວນີ້ງາມແຮງທຸກຄົນ, ມີກົກໄຂ່ກົກກຸ່ມ, ນ້ຳກະໃສແຮງ, ເປັນຕາເຢັນພ້ອມ. ຕອນນີ້ເຮົາກຳລັງຊິຮອດຫົວດອນຄອນ ແລະຊີວິດໝໍລຳຊາມຊິໄດ້ໄປຮອດເຮືອນເຈົ້າພາບ, ບໍ່ຈັກຂຶ້ນລົດລົງເຮືອ, ຂຶ້ນລົດນ້ອຍຂຶ້ນລົດໃຫຍ່. ເວລາຜ່ານໄປກະຮອດທ່າແລ້ວທຸກຄົນ. ຫຼັງຈາກຮອດທ່າແລ້ວ ເຈົ້າພາບເພິ່ນກະຊິເອົາລົດມາຮັບ, ເພາະວ່າງານລຳຢູ່ເບື້ອງເວັນອອກຂອງຫົວບ້ານຄອນ. ນີ້ແມ່ນເສັ້ນທາງໄປບ້ານເຈົ້າພາບ. ບ່ອນທີ່ໄປລຳນີ້ແມ່ນບ້ານຫົວດອນຄອນເບື້ອງຕາເວັນອອກ. ນີ້ນັກທ່ອງທ່ຽວຈະບໍ່ຫຼາຍ ບໍ່ຄືເບື້ອງເວັນຕົກ. ອີກເວລາຜ່ານໄປກະຮອດເຮືອນເຈົ້າພາບແລ້ວ. ໝໍປີໝໍແຄນມືກ້ອງກຳລັງຂົນເຄື່ອງຂົນຂອງອອກຈາກລົດມາໄວ້ບ່ອນສະຖານທີ່ພັກຜ່ອນ. ອີກບໍ່ພໍຄາວເພິ່ນກະຈັດອາຫານ ຫຼືວ່າຂອງຢູ່ຂອງກິນມາໃຫ້ໝໍຮ້ອງໝໍລຳ. ຂອງກິນຂອງເພິ່ນມື້ນີ້ກະຊິມີກ້ອຍໝູ ຕົ້ມປາ ແລະກະມີລາບຫົດແດ່ ແລະກະມີປາສົ້ມແດ່. ທີ່ຂາດບໍ່ໄດ້ກະຄືເຂົ້າປຸ້ນເນາະ. ບໍ່ວ່າຊິເປັນງານຫຍັງກະແລ້ວແຕ່ ຢູ່ທາງໃຕ້ສ່ວນຫຼາຍເພິ່ນຂາດບໍ່ໄດ້ກະຄືເຂົ້າປຸ້ນ. ຈາກກິນເຂົ້າແລ້ວ ໝໍຮ້ອງໝໍລຳກຳລັງແຕ່ງຕົນແຕ່ງໂຕ ທາກະແປ້ງຫວີຜົມ. ເວລາຜ່ານໄປຕອນນີ້ກຳລັງລົງລຳ. ເຈົ້າພາບກະເປັນຄົນມັກມ່ວນຂະໜາດທຸກຄົນເອີຍ, ບໍ່ຈັກຜູ້ໜຸ່ມຜູ້ເຖົ້າ. ເຈົ້າພາບເພິ່ນກະມາແຕ່ຫຼາຍບ່ອນ ບໍ່ຈັກປາກເຊແດ່ ໂພນທອງແດ່ ວຽງຈັນແດ່. ຫຼັງຈາກໝໍລຳວົງປາກກາລຳແລ້ວ ຂ້ອຍກະລຳຕໍ່. ອາເຊຍມື້ນີ້ມີທຸກລຸ້ນ ນັບຕັ້ງແຕ່ລຸ້ນນ້ອຍຈົນຮອດລຸ້ນອາວຸໂສ. ຍອມຮັບວ່າງານນີ້ເພິ່ນມັກມ່ວນແຮງທຸກຄົນ, ຕັ້ງໃຈເບິ່ງອີ່ຫຼີອີ່ຫຼໍ. ໝໍລຳດວງສະຫວ່າງໄປລຳຈົນຊິລຳບໍ່ເປັນ ເພາະວ່າເພິ່ນຫຸ້ມຫຼາຍ. ຕອນລອບເດິກມາ ພວກຂ້ອຍກະພາກັນລຳເພີນ ລຳເດີນ ແລະກະລຳຊິງ. ເຄື່ອງດົນຕີຂອງລຳສີພັນດອນກະຊິມີແຄນ ມີຊິງ ມີສາບ ແລະກະມີກອງ. ທຸກຄົນຢ່າລືມສົນໃຈໝໍຮ້ອງໝໍລຳຫຼອກຟ້າເພັດໂພນທອງ ບໍ່ວ່າຊິເປັນລຳຊິງ ລຳເດືອງ ແລະກະລຳສີພັນດອນ. ສົນໃຈຕິດຕໍ່ມາໄດ້ເດີ ບໍ່ວ່າຊິເປັນທາງເບີໂທ ບໍ່ວ່າຊິເປັນທາງເຟສບຸກ ຢູທູບ ຫຼືຝາກເບີໂທໄວ້ໃຕ້ຄອມເມັນກໍໄດ້. ຫຼັງຈາກເລີກລຳຕອນເຊົ້າແລ້ວ ພວກຂ້ອຍກະພາກັນຍ່າງມາ. ຕອນທຳອິດຂ້ອຍວ່າຊິຂີ່ລົດ ພໍດີຂ້ອຍບໍ່ຂີ່ ຂ້ອຍຊິຍ່າງອອກກຳລັງກາຍກັບອ້າຍວິໄຊ ກະຄືມືກອງ ທີ່ຕ່າງອອກກຳລັງກາຍເລີຍ. ຕອນນີ້ຂ້ອຍກຳລັງມາຮອດທ່າຊິລົງເຮືອແລ້ວທຸກຄົນ. ດັ່ງທີ່ແນມເຫັນເບື້ອງນັ້ນກະຄືບ້ານດອນເດດ. ບັນຍາກາດຢູ່ບ້ານຄອນດອນເດດນີ້ງາມແຮງທຸກຄົນ. ເວລາຜ່ານໄປຕອນນີ້ເຮືອກຳລັງຊິຮອດທ່ານາກະສັງແລ້ວ. ຂີ່ເຮືອກະປະມານ 20 ປາຍນາທີກະຮອດທ່ານາກະສັງແລ້ວທຸກຄົນ. ໝໍຮ້ອງໝໍລຳບາງຄົນກະນອນໄປນຳເຮືອກະມີ ເພາະວ່າອຶດນອນແຮງ. ນີ້ລະຊີວິດໝໍລຳ ກາງຄືນເປັນເຫັນ ກາງເວັນເປັນນົກເຂົາ. ອີກຄາວໜຶ່ງ ຕອນນີ້ເຮົາກຳລັງຮອດທ່າແລ້ວ ກຳລັງຂົນເຄື່ອງຂົນຂອງຂຶ້ນໃສ່ລົດຕູ້. ເຄື່ອງສຽງໝໍລຳສີພັນດອນກະຊິບໍ່ຫຼາຍປານໃດ ຕູ້ສອງໜ່ວຍ. ຫຼັງຈາກນັ້ນແລ້ວ ຂ້ອຍກະມາຫາຊື້ປາເອົາເມືອໄວ້ກິນ ເພາະວ່າໝໍລຳຊິໄປນອນຢູ່ເຮືອນ. ຕອນແລງໄປງານຕໍ່ຢູ່ແຖວເມືອງໂຂງນີ້ລະເນາະ ເຂດໃກ້ໆ. ຈາກຊື້ປາເພຍປາປາກແລ້ວ ຂ້ອຍກະມາຊື້ປາເຕົ່າ. ອັນຖົງທີ່ຂ້ອຍຖືຢູ່ຫັ້ນ 30 ພັນກີບເດີທຸກຄົນ ປາເຕົ່າປາສ້ອຍ. ທີ່ຂ້ອຍຊື້ປາເຕົ່າກະຄືຢູ່ສົ້ນວັດຂ້າງຕະຫຼາດນາກະສັງ. ຄວາມອຸດົມສົມບູນຂອງເມືອງໂຂງເຂດໃຕ້ ປູປາຍັງຫຼາຍຄືເກົ່າ. ປາຢູ່ໃນຖົງທີ່ຂ້ອຍຊື້ມານີ້ປະມານ 2-3 ແສນທຸກຄົນ ຫຼາຍແທ້ຫຼາຍວ່າ. ຂອບໃຈທຸກຄົນທີ່ເຂົ້າກົດໄລກົດແຊໃຫ້ເດີ.